ມາ ບາດນີ້ທຸກຄົນ ເຮົາກໍຊິໄດ້ເຂົ້າໄປທາງໃນແລ້ວເນາະ. ອັນນີ້ເປັນປະຕູ ມາພິສູດນຳກັນວ່າເປັນຂອງລາວຫຼືຂອງຂະເໝນ. ສະບາຍດີພີ່ນ້ອງ, ຕອນນີ້ເຮົາກໍມາຮອດທາງເຂົ້າແລ້ວເນາະພີ່ນ້ອງເນາະ, ທາງເຂົ້າໄປວັດສຳຫຼຽງເນາະ, ເຊິ່ງເຮົາກໍຊິມາໄຂຂໍ້ສົງໄສ ຫຼືວ່າຂໍ້ທີ່ເປັນຂໍ້ຖົກຖຽງກັນຕອນນີ້ເນາະ. ຂະເໝນກໍວ່າຂອງຂະເໝນ, ລາວກໍວ່າຂອງລາວ. ເຊິ່ງວ່າມັນຊິເປັນຂອງໃຜນັ້ນ ເຮົາໄປເບິ່ງ ໄປຮັບຊົມຮັບຟັງນຳກັນ ແລ້ວກະໄປເບິ່ງພາບບັນຍາກາດວ່າຊິເປັນຈັ່ງໃດ. ອັນນີ້ແມ່ນເສັ້ນທາງເຂົ້າໄປເນາະ, ຈະມີປ້າຍຂຽນໃສ່ວ່າຫ້ອງການສາທາລະນະສຸກເມືອງສຸຂຸມາ. ອັນນີ້ຫົນທາງເຂົ້າມາເດີທຸກຄົນເດີ, ເຮົາຈະຂີ່ຕົງເຂົ້າມາເລີຍ. ຂີ່ຕົງເຂົ້າມາກໍຊິເຫັນນີ້ແຫຼະ ພາບບັນຍາກາດຂອງພໍ່ແມ່ປະຊາຊົນ ສ່ວນຫຼາຍເຂົາເຈົ້າຈະຂີ່ລົດໄຖໃນການສັນຈອນໄປມາ. ຫົນທາງນີ້ກໍບອກໄດ້ເລີຍວ່າເປັນຫົນທາງດິນແດງ, ບອກໄດ້ເລີຍວ່າໄງ່ກຸບທີ່. ງານນີ້ກໍຖືວ່າໄດ້ບັນຍາກາດແບບບ້ານໆໄປໃນໂຕ. ອັນນີ້ກໍມາຮອດແລ້ວທຸກຄົນ, ເສັ້ນທາງທີ່ຈະເຂົ້າພະທາດສຳຫຼຽງ. ທາງເຂົ້າພະທາດສຳຫຼຽງ, ທາງເຂົ້າໄປນີ້ກໍຊິປະມານ 500 ເມດ ພີ່ນ້ອງ, ກໍບໍ່ໄກປານໃດ. ຖືວ່າສະແພງເດີນທາງມາຈາກສຸຂຸມາມາຫານີ້ກໍປະມານຈັກຫຼັກອ້າຍນັນ? 10 ປາຍເນາະ. ບໍ່ ຕັ້ງແຕ່ບ້ານເຮົາມານີ້ນະ ປະມານ 10 ປາຍເນາະ, ປະມານ 10 ປາຍຫຼັກພີ່ນ້ອງ. ຕອນນີ້ກໍມາຮອດແລ້ວ, ສະພາບທາງແບບ ໂອ້ຍ ບໍ່ຢາກຊິເວົ້າເລີຍ ຂີ້ໄງ່. ສະຜົມມາໃໝ່ໆ ເມົາຂີ້ຝຸ່ນໂດຍສະເພາະ. ເອົາ ເຮົາກໍຊິພາພີ່ພານ້ອງເຂົ້າໄປເບິ່ງທາງໃນເຮົາວ່າ ຊິເຂົ້າໄປເບິ່ງວ່າຊິເປັນຂອງລາວຫຼືຂອງຂະເໝນ. ພໍແຕ່ເຂົ້າມາຮອດດ້ານໃນ ພີ່ນ້ອງບອກໄດ້ເລີຍວ່າ ໂອ້ຍ ບັນຍາກາດເຢັນສົດຊື່ນແຮງ. ຖ້າວ່າໄດ້ຮັບການບູລະນະບຳລຸງຂຶ້ນອີກຈັກໜ່ອຍນີ້ ສະແພງວ່າສາມາດເປັນແຫຼ່ງທ່ອງທ່ຽວທີ່ສາມາດຜັກດັນເສດຖະກິດຂອງຊຸມຊົນນີ້ໄດ້ແນ່ນອນ. ແລະ ສະແພງວ່າມັນກໍເປັນອີກສະຖານທີ່ປະຫວັດສາດແຫ່ງໜຶ່ງທີ່ໜ້າຊົມໜ້າທ່ຽວຫັ້ນນະທຸກຄົນ, ທີ່ເຮັດໃຫ້ນັກທ່ອງທ່ຽວຫຼາຍໆຄົນເຂົ້າມາສຶກສາຄົ້ນຄວ້າວິໄຈເຖິງທີ່ໄປທີ່ມາຂອງຜາສາດແຫ່ງນີ້. ຊຶ່ງສະແພງເຂົ້າມາເບິ່ງແລ້ວນີ້ ຜາສາດແຫ່ງນີ້ກໍມີສ່ວນຄ້າຍຄືກັບຜາສາດວັດພູຈຳປາສັກ ແລະກະພະທາດສາມປາງເດີພີ່ນ້ອງເດີ. ມີສ່ວນຄ້າຍຄືກັນ, ສະແພງວ່າອາດຈະເປັນໄປໄດ້ວ່າຜູ້ກໍ່ຕັ້ງ ຫຼືວ່າຜູ້ສ້າງນີ້ອາດຈະຢູ່ໃນຍຸກສະໄໝດຽວກັນ ຫຼືວ່າເປັນເຈົ້າດຽວກັນກໍອາດຈະວ່າໄດ້ເດີພີ່ນ້ອງເດີ. ແຕ່ສຳລັບຂໍ້ມູນແຫ່ງນີ້ກໍຄືໄປຖາມຜູ້ເຖົ້າຜູ້ແກ່ ເພິ່ນກໍວ່າຄົນທີ່ສ້າງກໍເປັນຄົນຂອມເນາະ. ຂອມນີ້ກໍມີທີ່ໄປທີ່ມາ ອາດຈະກ່ຽວຂ້ອງກັບຂະເໝນ ຫຼືວ່າບໍ່ກ່ຽວຂ້ອງ. ແຕ່ວ່າຜາສາດແຫ່ງນີ້ກໍຄ້າຍຄືຜາສາດຕາຄວາຍກໍວ່າໄດ້ທຸກຄົນເດີ. ອັນນີ້ສະແພງພາເຂົ້າມາເບິ່ງທາງດ້ານໃນເນາະ, ບໍ່ວ່າຊິເປັນທາງເຂົ້າ ເປັນຜາສາດຕ່າງໆ ກໍມີລວດລາຍລັກອັກສອນທີ່ເປັນເອກະລັກ, ແຕ່ວ່າບໍ່ມີສັນຍະລັກການຂີດຂຽນ ຫຼືວ່າການແຕ້ມທີ່ບົ່ງບອກໄວ້ວ່າສ້າງຂຶ້ນໃນ ພ.ສ. ໃດ, ແຕ່ວ່າເຂົາເຈົ້າກໍບອກວ່າສ້າງຂຶ້ນໃນປະມານສະຕະວັດທີ 7 ສະຕະວັດທີ 8 ເນາະພີ່ນ້ອງ. ເຊິ່ງຜ່ານມາກະປະມານພັນໆປີນີ້. ທີ່ແນ່ໆ ໄປຖາມຜູ້ເຖົ້າຜູ້ແກ່ເພິ່ນກະວ່າ ຄົນທີ່ສ້າງແມ່ນຂະເໝນໃດ໋ພີ່ນ້ອງ. ອັນນີ້ສາວແພງກະຫາກະພວມຮູ້ມື້ນີ້ເນາະ, ກໍເລີຍເອະໃຈວ່າເປັນຂະເໝນ ກະສຳພໍວ່າມັນເປັນບັນຫາຖົກຖຽງກັນຢູ່ໃນໂລກໂຊຊຽວຫັ້ນນະ. ແຕ່ສຳລັບໃນມຸມຄວາມຄິດຂອງສາວແພງເນາະ, ຕໍ່ໃຫ້ເປັນຄົນຂະເໝນສ້າງ ແຕ່ວ່າມັນຢູ່ໃນດິນແດນລາວ ມັນກໍຕ້ອງເປັນຂອງລາວຫັ້ນນະພີ່ນ້ອງ. ບໍ່ຕ່າງຫຍັງກັບເຮົາເອົາໝາກໄມ້ໄປປູກໄວ້ຢູ່ໃນດິນເຂົາຫັ້ນແຫຼະ, ຈັ່ງໃດກໍເປັນຂອງເຈົ້າຂອງດິນແມ່ນບໍ່ລະ, ເຈົ້າຂອງດິນເຈົ້າຂອງສວນ. ຕໍ່ໃຫ້ເຮົາເປັນຄົນປູກ ເຮົາກໍບໍ່ມີສິດພີ່ນ້ອງ, ເພາະວ່າເຂົາເປັນເຈົ້າຂອງດິນເຈົ້າຂອງສວນ. ອັນນີ້ສະຖານທີ່ຕັ້ງຂອງພະທາດສຳຫຼຽງນີ້ແມ່ນຕັ້ງຢູ່ເມືອງສຸຂຸມາ ແຂວງຈຳປາສັກ ປະເທດລາວ, ເປັນພາກໃຕ້ຂອງລາວເດີພີ່ນ້ອງເດີ. ເປັນພາກໃຕ້ ກໍຄືສະຖານທີ່ນີ້ນີ້ ກໍເປັນຊາຍແດນໃກ້ໆ ຕິດໆ ໃກ້ໆກັບຂະເໝນຫັ້ນແຫຼະພີ່ນ້ອງ, ແຕ່ວ່າບໍ່ໄດ້ເປັນຊາຍແດນຕິດຈອດ ພຽງແຕ່ວ່າໃກ້ຄຽງຫັ້ນນະພີ່ນ້ອງ. ແຕ່ວ່າມາຮອດສະຖານທີ່ນີ້ພີ່ນ້ອງເບິ່ງເອົາເດີ ຕາດີໄດ້ຕາໃບ້ເສຍພີ່ນ້ອງ. ອັນນີ້ສາວແພງມາ ເຂົ້າມາກໍເລີຍເຫັນວ່າເປັນເງິນຂາດ ເປັນເງິນໃບ 500 ກີບຫັ້ນນະພີ່ນ້ອງ, ຂາດກະປອດກະແປດຢູ່ໃນນີ້. ແຕ່ວ່າສ່ວນໂຕສາວແພງເອງກໍນຳໄປແລ້ວພີ່ນ້ອງ, ຖ້າລຸ້ນນຳກັນຈັກໜ່ອຍເລກອອກນີ້ ເພິ່ນຊິໃຫ້ໂຊກຫຼືຊິໃຫ້ລາບເນາະ. ອັນນີ້ພາມາເບິ່ງດ້ານໃນພີ່ນ້ອງ, ອັນນີ້ເປັນທາງໃນ ອາດຊິເປັນແບບໂຕຜາສາດຫັ້ນນະພີ່ນ້ອງ, ມັນກໍຊິເປັນແບບ ໜ້າຈະເປັນດິນເນາະ, ດິນເຜົາແຕ່ກ່ອນແຕ່ກີ້ທີ່ເຂົາເຮັດມາຫັ້ນນະ. ແຕ່ວ່າພີ່ນ້ອງ ກະບັນຫາເຫຼົ່ານີ້ກະ ມັນຊິວ່າຈັ່ງໃດເນາະ, ມັນກະເປັນບັນຫາຖົກຖຽງກັນຫັ້ນແຫຼະ ວ່າເປັນຂອງໃຜ ວ່າຂອງລາວຫຼືຂອງຂະເໝນ. ແຕ່ທີ່ແນ່ໆ ຄືຢູ່ແຜ່ນດິນລາວກໍຕ້ອງເປັນຂອງລາວຫັ້ນນະພີ່ນ້ອງ. ແຕ່ວ່າບາງຄົນກະ ຫຼາຍຄົນກະຫຼາຍຄວາມຄິດ ຫຼາຍຊີວິດກະຫຼາຍຈິດໃຈເນາະ. ອັນນີ້ສາວແພງພາມາໃຫ້ເບິ່ງພາບບັນຍາກາດ ກະຊິປະມານນີ້ພີ່ນ້ອງ. ແຕ່ສຳລັບຜູ້ໃດທີ່ມີຂໍ້ມູນເພີ່ມເຕີມ ຜູ້ໃດທີ່ມີຄວາມຄິດເຫັນວ່າມີຂໍ້ມູນລາຍລະອຽດ ກະຄອມເມັນມາບອກສາວແພງແດ່ເດີ. ສຳລັບໂຕສາວແພງເອງ ສາວແພງກະຮູ້ສ່ຳໃດກະເວົ້າສ່ຳນັ້ນ ແລ້ວກະສາວແພງກະບໍ່ໄດ້ ຮູ້ລາຍລະອຽດເລິກເຊິ່ງ ກໍເວົ້າຕາມທີ່ເຈົ້າຂອງຮູ້ເນາະ. ຖ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພມາ ນະ ທີ່ນີ້. ອັນນີ້ສາວແພງກໍບໍ່ໄດ້ສ້າງຄວາມແຕກແຍກ ຫຼືວ່າແບ່ງແຍກອີ່ຫຍັງກັນດອກ ແຕ່ວ່າກໍຢາກມາໄຂຂໍ້ຂ້ອງໃຈທີ່ມັນເປັນບັນຫາຖົກຖຽງກັນເນາະ ໃນເພຈເພຈໜຶ່ງທີ່ເພິ່ນໂພສລົງ ບາງຄົນໄປຄອມເມັນກໍວ່າເປັນຂອງຂະເໝນ ບາງຄົນໂພສລົງກໍວ່າເປັນຂອງລາວ. ແລ້ວທຸກຄົນມາຮອດຄລິບນີ້ ມາເບິ່ງຄລິບນີ້ ຮອດຈຸດນີ້ແລ້ວ ທຸກຄົນຄິດເຫັນແນວໃດ ວ່າເປັນຂອງລາວ ຫຼືເປັນຂອງຂະເໝນ? ສຳລັບຄລິບນີ້ກໍຊິຈົບສ່ຳນີ້ ແລ້ວກໍຍັງມີອີກຄລິບໜ້າເດີ ທີ່ສາວແພງໄປສຳພາດພະອາຈານທີ່ເພິ່ນຢູ່ບ້ານສຳຫຼຽງເນາະ ເພິ່ນຈະໃຫ້ຂໍ້ມູນເພີ່ມເຕີມ ກ່ຽວກັບທີ່ໄປທີ່ມາ ຕົ້ນກຳເນີດຂອງການສ້າງພະທາດສຳຫຼຽງ ແລ້ວກະແມ່ນໃຜເປັນຄົນສ້າງ ສ້າງຂຶ້ນໃນສະຕະວັດທີເທົ່າໃດ ອີ່ຫຍັງປະມານຈັ່ງຊີ້ ກະເພິ່ນກະອາດຊິຮູ້ເລິກ ເພາະວ່າເພິ່ນເປັນຜູ້ເຖົ້າຜູ້ແກ່ແດ່. ທຸກຄົນກະຖ້າຕິດຕາມຮັບຊົມ EP ຕໍ່ໄປເດີ. ສຳລັບຄລິບນີ້ ສະຫວັດດີຄ່ະ.